ສະບາຍດີ ສະບາຍດີ FC ເອົາ ມື້ນີ້ມາຮອດບ້ານຫ້ວຍຊາວ ພໍ່ແມ່ພີ່ນ້ອງ ຖືວ່າບັນຍາກາດຂອງເຂົາເຈົ້ານັ້ນຈະເຮັດບຸນປົດປີຢູ່ທີ່ບ້ານຫ້ວຍຊາວ ເປັນຊົນເຜົ່າຂະມຸເນາະ. ມື້ນີ້ບຸນຍັງໄດ້ມາເອົາຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ຖືວ່າເຂົາເຈົ້າກຳລັງຈະກະກຽມ ກຳລັງຮ່ວມມ່ວນຊື່ນຢູ່ໃນວົງການ ມັນກຳລັງຮ່ວມມ່ວນຊື່ນຢູ່ຕອນນີ້ເນາະ. ແລ້ວກໍຍັງມີອີກອັນໜຶ່ງ ເຂົາເຈົ້າກຳລັງເລີ່ມຈະສະແດງ ເຮັດພິທີທີ່ການຈະສະແດງຢູ່ບ່ອນວ່າ ເປັນໄມ້ຂອບແຄບ ພໍ່ແມ່ພີ່ນ້ອງບ້ານເຮົາເນາະ. ມີແນວໃດນັ້ນ ບັນຍາກາດມື້ນີ້ເປັນແນວໃດນັ້ນ ກະລໍຕິດຕາມເບິ່ງນຳບຸນຍັງໄດ້. ເອົາ ລອງເບິ່ງເນາະ ວ່າລາຍການຕໍ່ໄປນັ້ນຈະເປັນແນວໃດນັ້ນ ກະຕິດຕາມນຳກັນເບິ່ງໄປເລີຍ. ອັນນີ້ກໍແມ່ນຂະບວນການທີ່ກຳລັງຈະເຕົ້າໂຮມກັນເນາະ. ອັນນີ້ເຂົາເຈົ້າມາເຕົ້າໂຮມເອົານັກສະແດງຕ່າງໆ ແລະ ພໍ່ແມ່ປະຊາຊົນຢູ່ຕາມບ້ານຫ້ວຍຊາວນັ້ນ ມາເຕົ້າໂຮມເຕົ້າລວມກັນຢູ່ຈຸດທີ່ຕັ້ງຂອງກາງບ້ານເນາະ. ເຂົາເຈົ້າກໍມີການຝຶກກັນຟ້ອນ ກຽມຈະແຫ່ຂະບວນການລົງໄປຫາບ່ອນເປີດພິທີເຮັດບຸນເກີຂອງເຜົ່າຂະມຸຢູ່ທີ່ບ້ານຫ້ວຍຊາວ. ກໍພໍປະມານນີ້ ພໍ່ແມ່ພີ່ນ້ອງບ້ານຫ້ວຍຊາວ ໃນເມືອງໄຊຍະບູລີ ແຂວງໄຊຍະບູລີຂອງພວກເຮົາ ກະພໍຄຶກຄື້ນມ່ວນຊື່ນພໍສົມຄວນ. ພໍ່ແມ່ພີ່ນ້ອງບ້ານເຮົາກໍມີຫຼາກຫຼາຍລາຍການທີ່ເຂົາເຈົ້າຈະໄດ້ແຫ່ໄປເນາະ. ກໍຈະມີອັນນັ້ນເປັນຄັນລຸງເກິ່ງເດ້ ເຂົາເຈົ້າຈັບຫັ້ນນະ ກໍບໍ່ທຳມະດາກັບພໍ່ແມ່ພີ່ນ້ອງບ້ານເຮົາເນາະ. ເອົາ ພາບບັນຍາກາດເປັນແບບນີ້ຕອນເຊົ້າ ມື້ນີ້ພໍ່ແມ່ພີ່ນ້ອງບ້ານເຮົາເນາະ ຂອງວັນທີເທົ່າໃດ? ທີ 16 ຂອງວັນທີ 16 ເນາະ. ຫຼັງຈາກຂ້າພະເຈົ້າໄດ້ເອົາຄລິບລົງຢູ່ທີ່ບ້ານຫ້ວຍດົກ ກໍເອົາລົງໄປແລ້ວ. ອັນນີ້ກໍເປັນບ້ານຫ້ວຍຊາວເນາະ ທີ່ພວກເຮົາໄດ້ໄປເອົາຄອນເທັນທີ່ ເຂົາເຈົ້າກໍມີການແຫ່ລົງໄປແລ້ວບັດນີ້ນະ ເລາະຕາມກາງບ້ານເນາະ ໄປຫາເດີ່ນ ບ່ອນເຂົາເຈົ້າທີ່ຈະເຮັດ. ບ່ອນເຂົາເຈົ້າຈະເຮັດບຸນເນາະ. ອັນນີ້ບັນຍາກາດນີ້ ເຂົາເຈົ້າແຫ່ໄປ ເຂົາເຈົ້າແຫ່ຂະບວນການແບບນີ້ລົງໄປຮອດບ່ອນທີ່ຈະສະແດງ ບ່ອນທີ່ຈະເປີດພິທີເຮັດບຸນປົດປີ ແລະ ບຸນເກີຂອງເຜົ່າຂະມຸ ຢູ່ທີ່ບ້ານຫ້ວຍຊາວ. ກໍເປັນແປກໆບັນຫາໜຶ່ງເນາະ ທີ່ບ້ານຫ້ວຍຊາວນີ້ເຂົາເຈົ້າກໍບໍ່ໄດ້ເຊື່ອສາສະໜາພຸດຜີ ເຂົາເຈົ້າໄປທາງດ້ານສາສະໜາຄຣິສຕຽນ ຖືວ່າເຂົາເຈົ້າກໍເຮັດໄປຕາມຮີດຕາມຄອງຂອງອັນນ່າລາວເທິງເນາະ ເຜົ່າຂະມຸ ເຜົ່າຂະມຸ. ແລະ ເຂົາເຈົ້າກໍບໍ່ໄດ້ມັດມືຖືແຂນເນາະ ພິທີເຂົາເຈົ້າກໍມາເຕົ້າລວມອ່ານບົດສະຫຼຸບຂອງບ້ານໃນຈັ່ງຊັ້ນຈັ່ງຊີ້. ເຂົາເຈົ້າກໍມີການອັນນັ້ນ ມີການສະແດງຫຼາຍຫຼາກລາຍການທີ່ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ກໍຄຶກຄື້ນມ່ວນຊື່ນມະໂຫລານ ພໍ່ແມ່ພີ່ນ້ອງບ້ານເຮົາເນາະ. ບັນຍາກາດທີ່ຕອນເຊົ້າຂອງວັນທີ 16 ເດືອນນີ້ປີນີ້ກໍວ່າໄປ ຖືວ່າສົມຄວນ ພໍ່ແມ່ພີ່ນ້ອງບັນດາທ່ານ. ອັນນີ້ມັນຢູ່ນັກຮຽນຊາວໜຸ່ມຢູ່ພາຍໃນບ້ານ ເຂົາເຈົ້າກໍກຳລັງແຫ່ຂະບວນ ມີປ້າຍຄຳຂວັນທີ່ບ້ານຫ້ວຍຊາວເນາະ ຖືວ່າຈະຈັດຂຶ້ນ. ອັນນີ້ຈະເປັນປະຕູໂຂງບ່ອນເຂົ້າໄປຫາພິທີ ພໍ່ແມ່ພີ່ນ້ອງບ້ານເຮົາເນາະ. ເຂົາເຈົ້າມີບັນຍາກາດທີ່ວ່າປະດັບປະດາເອຢອງຢູ່ຕາມສະຖານທີ່ເດີ່ນໂຮງຮຽນ. ເຂົາເຈົ້າໄດ້ຈັດຕັ້ງພິທີຂຶ້ນ ເພື່ອຈະເຮັດບຸນປົດປີປະຈຳປີຂອງເຜົ່າຂະມຸຂອງພວກເຮົາ. ກະບັນຍາກາດນີ້ກະພໍສົມມາສົມຄວນ ຄຶກຄື້ນມ່ວນຊື່ນມະໂຫລານພໍສົມຄວນ ພໍ່ແມ່ພີ່ນ້ອງບ້ານເຮົາເນາະ. ເຂົາເຈົ້າແຫ່ມາກໍໄກພໍສົມຄວນ ເບິ່ງມືກອງມືຫຍັງ ໂອ້ ກໍຫຼາຍບັນຫາຢູ່ໃນບ້ານໄທຊ່ອງ. ມາຮອດປະຕູໂຂງນີ້ແລ້ວ ກ່ອນຈະໄດ້ເຂົ້າໄປຫັ້ນກໍບໍ່ໄດ້ເວົ້າຈັ່ງຊັ້ນຈັ່ງຊີ້ ອະນຸຍາດປັກດອກໄມ້ກ່ອນໄດ໋ ພໍ່ແມ່ພີ່ນ້ອງບ້ານເຮົາເນາະ ເພື່ອຫາລາຍໄດ້ເຂົ້າສູ່ບ້ານ. ກໍພ້ອມກັນນັ້ນກໍຍັງມີບັດເຊີນໃຫ້ແກ່ບ້ານນັ້ນບ້ານນີ້ຕ່າງໆ ບ້ານທີ່ອ້ອມຂ້າງ ເຂົາເຈົ້າມາເບິ່ງມາຊົມມາຫຼິ້ນມາກິນ ຖອດເປັນບົດຮຽນເຊິ່ງກັນແລະກັນ ກໍບໍ່ໄດ້ມາລ້າໆ ເຂົາເຈົ້າກໍປ້ອນບັດປ້ອນຮີບໃຫ້ພ້ອມ ເປັນນ້ຳຈິດນ້ຳໃຈ ທີ່ມາຫຼິ້ນມາຊົມມາເບິ່ງມາຕາມຄຳທີ່ເຊື້ອເຊີນ ພໍ່ແມ່ພີ່ນ້ອງບ້ານເຮົາເນາະ ແຕ່ລະຄົນໄດ້ປັກດອກໄມ້ເຂົ້າໄປໝົດ. ຕອນກາງຄືນນີ້ກໍໄດ້ມາ ເຂົາເຈົ້າກໍເລີກກ່ອນນະ ແຕ່ວ່າຂ້າພະເຈົ້າມາກໍເດິກແດ່ແລ້ວ ເຂົາເຈົ້າກໍມີບັນຍາກາດເປີດສ້າງລາຍໄດ້ເຂົ້າສູ່ທາງບ້ານ ປັກດອກໄມ້ຈັ່ງຊັ້ນຈັ່ງຊີ້. ກະບັນຍາກາດທີ່ວ່າກະກຽມຈະເຂົ້າໄປຫາບ່ອນພິທີ ກໍຍັງມີຫຼາກຫຼາຍການສະແດງ ພໍ່ແມ່ພີ່ນ້ອງບ້ານເຮົາເນາະ ເຂົາເຈົ້າມີບົດຟ້ອນຕ່າງໆ ຈັ່ງຊັ້ນຈັ່ງຊີ້ ຢູ່ໃນພິທີ ແລະກໍມີທີ່ວ່ານາຍບ້ານການຈັດຕັ້ງເພິ່ນກໍໄດ້ເປີດເປັນທາງການເນາະ ອ່ານບົດສະຫຼຸບຂອງບ້ານ ຜ່ານການລາຍໄດ້ລາຍຈ່າຍຢູ່ພາຍໃນບ້ານ 1 ປີຜ່ານມາເນາະ ຖືວ່າສຳເລັດເສັດສິ້ນນັ້ນກໍມີຫຼາກຫຼາຍລາຍການທີ່ຈະໄດ້ໃຫ້ເບິ່ງຊັ້ນຊະເນາະ ລາຍການເປັນລາຍການຟ້ອນ ລາຍການຂີ່ໄມ້ໂຢກເຢກ ລາຍການໄມ້ຄອບແຄບ ບໍ່ຈັ່ງຊັ້ນຈັ່ງຊີ້ ກໍມີຫຼາກຫຼາຍລາຍການ ພໍ່ແມ່ພີ່ນ້ອງບ້ານເຮົາ ແລ້ວກໍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຄລິບຕໍ່ໄປ ຕິດຕາມເບິ່ງຄລິບຕໍ່ໄປນັ້ນຈະມີລາຍການສະແດງແນວໃດແດ່ ແລ້ວເພິ່ນຍັງຈະປ່ອຍເຜີຍແຜ່ອອກໃຫ້ເບິ່ງອີກ ພໍ່ແມ່ພີ່ນ້ອງບ້ານເຮົາ. ກະວັນທີ 21 22 ນີ້ກໍຈະໄດ້ຂຶ້ນໄປທີ່ບ້ານຖ້ຳຫຼອດ ພໍ່ແມ່ພີ່ນ້ອງບ້ານເຮົາເນາະ. ບ້ານຖ້ຳຫຼອດແຕ່ກີ້ກໍເປັນບ້ານໜຶ່ງທີ່ວ່າມີແຫຼ່ງທ່ອງທ່ຽວຂອງເມືອງໄຊຍະບູລີ ແຂວງໄຊຍະບູລີເນາະ ຖືວ່າເພິ່ນກໍຈະຈັດຂຶ້ນ ເພິ່ນກໍຈະຈັດບຸນໂຕນີ້ຂຶ້ນມາຄືກັນ. ກະບຸນຍັງກໍຈະໄດ້ໄປເອົາຄລິບມາລົງເຜີຍແຜ່ໃຫ້ພໍ່ແມ່ພີ່ນ້ອງຢູ່ຕ່າງບ້ານຕ່າງຊ່ອງໄດ້ເບິ່ງຖອດຖອນເປັນບົດຮຽນເຊິ່ງກັນແລະກັນ. ອໍ ບໍ່ທຳມະດາ ພໍ່ແມ່ພີ່ນ້ອງບ້ານເຮົາເນາະ ເຂົາເຈົ້າກໍມີຄວາມຮ່ວມໄມ້ຮ່ວມມືຄຶກຄື້ນມ່ວນຊື່ນມະໂຫລານພໍສົມຄວນ. ຍັງປັກດອກໄມ້ກັນຢູ່ ຍັງບໍ່ແລ້ວເທື່ອເນາະ. ຕີກອງຮ້ອງປ່າວກັນໄປແລ້ວແຫຼະເນາະ ໂອ້ ແຫ່ຂະບວນການນີ້ ແນວໃດຊິຄຶກຊິຄື້ນຊິມ່ວນຊິຊື່ນ ກໍພ້ອມພຽງຮຽງໜ້າກັນ ຫຼິ້ນກັນກິນກັນດີດກັນເຕັ້ນ ພໍ່ແມ່ພີ່ນ້ອງບ້ານເຮົາ ບຸນບ້ານເຮົາກໍວ່າກັນໄປ. ເອົາ ຈົບຄລິບເທົ່ານີ້ ຕິດຕາມເບິ່ງຄລິບຕໍ່ໄປ ພໍ່ແມ່ພີ່ນ້ອງ ສະບາຍດີ.